ເວລາທີ່ຊາວບ້ານທີ່ມາເຮັດໂລງ ຫຼືວ່າຜູ້ໃດຫຼາຍໆຄົນທີ່ມາເຮັດໂລງ ກໍເຂົາເຈົ້າຕ້ອງຖ້າເລືອດເດ້. ມື້ນີ້ບ່າວຕາກະຈະມີຂ່າວຮ້າຍໃນໝູ່ບ້ານຂອງບ່າວຕາພີ່ນ້ອງ ເພາະວ່າເຮືອນຫຼັງນີ້ກະມີຄົນເສຍຊີວິດໃນມື້ນີ້ພີ່ນ້ອງ. ເພາະວ່າເດືອນກ່ອນກະຈະເປັນຜົວລາວເສຍຊີວິດ ເດືອນນີ້ກະຈະເປັນທາງເມຍອີກເສຍຊີວິດ ເພາະວ່າເຮົາກະຊິມາເຮັດງານລະປຶບບໍ່ໄດ້ເດ້ພີ່ນ້ອງ ໃຫ້ມັນຄົບຮອບ 1 ປີຈຶ່ງເຮັດງານລະປຶບໄດ້ພີ່ນ້ອງ ເພາະວ່າເຮົາກະຊິມາເຮັດງານລະປຶບໃຫ້ມັນຄົບ 1 ປີກ່ອນ ຈຶ່ງເຮັດຍ້ອນຫຼັງກະໄດ້ພີ່ນ້ອງເອີຍ. ເພາະວ່າຜົວຂອງເພິ່ນກະເສຍປະມານເດືອນກ່ອນໆນັ້ນລະພີ່ນ້ອງ ເພາະວ່າມື້ນີ້ກະລູກເມຍເພິ່ນ ເມຍອີກເສຍຊີວິດແທນພີ່ນ້ອງ. ບ່າວຕາກະ ຈັ່ງໃດກະຝາກຮັບຊົມນຳກັນພີ່ນ້ອງ ປະເພນີບ້ານເຮົາມັນເປັນຈັ່ງໃດພີ່ນ້ອງເອີຍ ຄົນເສຍຊີວິດໃນໝູ່ບ້ານພີ່ນ້ອງ. ເພາະວ່າມື້ນີ້ເຮົາກະຊິໄປສ່ອງເລີຍເດ້ ໄປສ່ອງຢູ່ປ່າຊ້າເດ້ ທາງໝູ່ບ້ານພີ່ນ້ອງ ເປັນເສຍໃຈຫຼາຍໆຄົນມື້ນີ້ພີ່ນ້ອງ ບໍ່ຄິດບໍ່ຝັນເລີຍວ່າເພິ່ນວ່າຊິຈາກໄປມື້ນີ້ພີ່ນ້ອງ ປະມານ 8 ໂມງນີ້ລະພີ່ນ້ອງ ເພິ່ນຈາກໄປເດ້. ຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງ. ເຮືອນຫຼັງນີ້ລະພີ່ນ້ອງ ທີ່ເສຍຊີວິດມື້ນີ້ ຈະເປັນຜູ້ຍິງເດ້ ອາຍຸຂອງເພິ່ນກະ ໂອ້ຍ ມັນກະຊິເຖົ້າແລ້ວພີ່ນ້ອງ ປະມານ 70 80 ປີນີ້ລະພີ່ນ້ອງ. ເຫັນບໍ່ ວ່າຊາວບ້ານເຮົາກະຍັງບໍ່ທັນໄດ້ມາໄດ້ຄົບເທື່ອເດ້ ຊາວບ້ານເຮົາເດ້. ເພາະວ່າເຮົາກະຊິມາເຮັດໂລງແລ້ວ ເຮົາກະຊິໄປຖິ້ມເລີຍມື້ນີ້ພີ່ນ້ອງ ເພາະວ່າມັນເປັນຕາມປະເພນີພີ່ນ້ອງ ມັນເປັນຕາມຄວາມເຊື່ອເດ້. ເພາະວ່າໃຫ້ມັນຄົບອີກປີໜຶ່ງ ແລ້ວກະເຮັດງານລະປຶບຍ້ອນຫຼັງພີ່ນ້ອງ. ອັນນີ້ກະຊາວບ້ານເຮົາກະມາຫຼາຍຄົນຢູ່ພີ່ນ້ອງ. ໂອ້ ບໍ່ຄິດບໍ່ຝັນເລີຍພີ່ນ້ອງ ວ່າມັນຊິເກີດກັບໝູ່ບ້ານຂອງບ່າວຕາຕະຫຼອດ ຕະຫຼອດເລີຍພີ່ນ້ອງ. ສະເພາະປີນີ້ກະຄົນເສຍຊີວິດໃນໝູ່ບ້ານ ບ້ານບ່າວຕາກະປະມານ 10 ປາຍກວ່າຄົນເດ້ພີ່ນ້ອງ ປີນີ້ເດ້. ເຫັນບໍ່ ເພາະວ່າຊາວບ້ານບາງຄົນກະຊິໄປເອົາງົວ ເພາະວ່າເຮືອນຫຼັງນີ້ເພິ່ນກະຊິຮັບຕ້ອນທາງຊາວບ້ານມາເຮັດໂລງ ຫຼືວ່າຊິມາ ຫຼືວ່າໄປຖິ້ມຄົນທີ່ເສຍຊີວິດພີ່ນ້ອງ. ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງບ້ານເຮົາພີ່ນ້ອງເອີຍ. ຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ເອົາ ໂອເຄທຸກຄົນ ຕອນນີ້ກະບາງຄົນກະຊາວບ້ານກຳລັງຊິເຮັດໂລງເດ້ ສ່ວນເຮົາກະຊາວໜຸ່ມກະຊິຂຸດຂຸມພີ່ນ້ອງເອີຍ. ເຫັນບໍ່ ຊາວບ້ານເຂົາເຈົ້າກຳລັງຊິເຮັດໂລງ ສ່ວນເຮົາກະຊາວໜຸ່ມກະຫຼາຍໆຄົນກະຊິໄປຂຸດຂຸມ. ແບບມື້ນີ້ກະເຮືອນເຂົາເຈົ້າກະມີຄົນເສຍຊີວິດເດືອນນີ້ກະປະມານສອງຄົນ ກະເລີຍເຮັດງານລະປຶບບໍ່ໄດ້ເດ້. ສ່ວນຜົວເສຍໄປກ່ອນກະເຮັດງານລະປຶບໄດ້ພີ່ນ້ອງ ແຕ່ສ່ວນເມຍເສຍຕາມຫຼັງກະເຮັດງານລະປຶບບໍ່ໄດ້. ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງເອີຍ. ຄັນເຮົາເຮັດລະປຶບແບບມັນບໍ່ຄົບ 1 ປີ ສະແດງວ່າໝູ່ບ້ານຂອງບ້ານເຮົາກະຍັງມີອີກເດ້ພີ່ນ້ອງ ຄົນເສຍຊີວິດຕໍ່ເດ້ ມັນບໍ່ວິດຮີດພີ່ນ້ອງ. ກະເລີຍເຮົາກະເຄົາລົບນັບຖືເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງ. ເພາະວ່າອັນນີ້ກະຈະເປັນຫົວໜ້າໜ່ວຍເດ້ ເພິ່ນກະຖືຈົກໄປນຳ ແບບເພິ່ນນຳພາທາງຊາວໜຸ່ມພີ່ນ້ອງເອີຍ ແບບມັນເປັນຕາມປະເພນີພີ່ນ້ອງ. ເພາະວ່າມື້ນີ້ກະຕ້ອງມີຫົວໜ້າໜ່ວຍໄປນຳເດ້ພີ່ນ້ອງເອີຍ ຄັນບໍ່ມີຫົວໜ້າໜ່ວຍກະເຮົາຊາວບ້ານກະບໍ່ໄປພີ່ນ້ອງ ຕ້ອງມີຫົວໜ້ານຳພາໄປກ່ອນເດ້. ມື້ນີ້ແມ່ນເຮົາກະຊິໄປພຸ້ນລະພີ່ນ້ອງ ໄປຕາມປ່າຊ້າພີ່ນ້ອງ ຢູ່ປ່າຊ້າບ່ອນເຂົາເຈົ້າຖິ້ມຄົນທີ່ເສຍຊີວິດ ມັນເປັນຕາມປະເພນີບ້ານເຮົາ ແບບຄົນທີ່ເສຍຊີວິດໝູ່ບ້ານຂອງເຮົານີ້ ເຮົາກະຊິເຜົາບໍ່ໄດ້ ເຮົາຊິຈີ່ກະບໍ່ໄດ້ເດ້ພີ່ນ້ອງ. ແບບເຮົາກະຊິໄປຖິ້ມ ຫຼືວ່າເຮົາໄປຂຸດຂຸມພີ່ນ້ອງ ໄປຖົມເດ້ ໄປຝັງພີ່ນ້ອງ. ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ ປະເພນີບ້ານເຮົາມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ຄິດບໍ່ຝັນເລີຍພີ່ນ້ອງ ວ່າຊິເກີດເລື່ອງກັບໝູ່ບ້ານຂອງບ່າວຕາພີ່ນ້ອງ. ປີນີ້ກະປະມານ 10 ປາຍກວ່າຄົນເສຍຊີວິດພີ່ນ້ອງເອີຍ ຕະຫຼອດເລີຍພີ່ນ້ອງ. ເພາະວ່າຄອບຄົວ ຫຼືວ່າພີ່ນ້ອງຂອງບ່າວຕາກະ ເດືອນກ່ອນໆກະສອງຄົນອີກພີ່ນ້ອງ ກັບພໍ່ຕູ້ກັບນ້ອງຊາຍພີ່ນ້ອງເອີຍ. ບັດມື້ນີ້ກະມີອີກຄົນເສຍຊີວິດພີ່ນ້ອງ. ບັນຍາກາດພີ່ນ້ອງ ໝູ່ບ້ານຂອງບ່າວຕາປະມານສ່ຳນີ້ແຫຼະພີ່ນ້ອງເອີຍ. ບາງຄົນກະມີເຮືອນໃຫຍ່ ບາງຄົນກະມີເຮືອນນ້ອຍ ເຫັນບໍ່ພີ່ນ້ອງ. ຕອນນີ້ແມ່ນເຮົາກະຊິເຂົ້າບ່ອນປ່າຊ້າແລ້ວເດ້ພີ່ນ້ອງ ເຫັນບໍ່. ແບບຜູ້ໃດເສຍຊີວິດ ເຮົາກະໄປສ່ອງຈຸດນີ້ຕະຫຼອດ ເຫັນບໍ່ພີ່ນ້ອງ. ອັນນີ້ປ່າຊ້າທາງຊາວໝູ່ບ້ານເດ້. ປໍ ພີ່ນ້ອງເອີຍ ເບິ່ງເສັ້ນທາງບ່ອນເຮົາໄປສົ່ງຄົນທີ່ເສຍຊີວິດໄປບໍ່ໄດ້ແລ້ວພີ່ນ້ອງ ເຫັນບໍ່. ມັນຈະເປັນກົກໄມ້ຕັນທາງໄປແລ້ວພີ່ນ້ອງເອີຍ ກໍເລີຍເຮົາກໍໄປບໍ່ໄດ້ເດີ້. ອັນນີ້ກໍແມ່ນໝົດເດີ້ພີ່ນ້ອງ. ອັນນີ້ກໍຈະເປັນເຂົາເຈົ້າຊົງແຕ່ກີ້ແຫຼະພີ່ນ້ອງ ປະມານ 10 ປາຍກວ່າປີ. ອັນນີ້ກໍແມ່ນໝົດພີ່ນ້ອງ ປ່າຊ້າ ເຫັນບໍ່? ນີ້ເຫັນບໍ່? ອັນນີ້ກໍແມ່ນໝົດພີ່ນ້ອງ. ເຂົາເຈົ້າກໍຊິມາປັກໄວ້ກໍຄືແກ້ວເບຍ ຫຼືວ່າແກ້ວເຫຼົ້າ ເຫັນບໍ່? ອໍ ທຸກຄົນ ເສັ້ນທາງລັດອີກເດ້ພີ່ນ້ອງເອີຍ. ເພາະວ່າອັນນີ້ກໍຈະເປັນພາຍຸເຂົ້າໃນເມືອງນອງເຮົາມື້ວານມື້ຊືນນີ້ພີ່ນ້ອງ ກໍເລີຍກົກໄມ້ໃຫຍ່ຫັກພີ່ນ້ອງເອີຍ. ອັນນີ້ກໍຈະເປັນປ່າຊ້າທາງຊາວໝູ່ບ້ານເດ້. ຜູ້ໃດເສຍຊີວິດກໍໄປສົ່ງຈຸດນີ້ເບິດພີ່ນ້ອງ. ໄກມາຮອດຈັກເດ້. ໂອ້ ກົກໄມ້ຕັນທາງ. ນີ້ທຸກຄົນ ອັນນີ້ກໍຈະເປັນປະມານ 7 ເດືອນກວ່າໆນີ້ພີ່ນ້ອງ 7 ເດືອນກວ່າໆແລ້ວ ທາງບ້ານເຮົາໄປສົ່ງນີ້. ເພາະວ່າເຮົາກະໄປຫຼາຍຄົນ ຢ້ານຝົນຕົກມາມື້ນີ້ພີ່ນ້ອງ ເພາະວ່າເຮົາກະຊິໄປຂຸດສຳເລັດ ເຮົາກະຊິໄປຖິ້ມລະ. ອັນນີ້ກະແມ່ນໝົດພີ່ນ້ອງ ຕຸເປັນໂນນໆກະແມ່ນໝົດພີ່ນ້ອງ ຈະເປັນປ່າຊ້າໝົດເລີຍ. ນີ້ກະແມ່ນໝົດພີ່ນ້ອງ ຄຸ້ມຄົນທີ່ເສຍຊີວິດລະພີ່ນ້ອງເອີຍ. ແບບມັນເປັນຕາມຄວາມເຊື່ອປະເພນີບ້ານເຮົາ. ນີ້ຄັບ ແມ່ນໝົດພີ່ນ້ອງທາງນັ້ນ. ໂອ້ ທຸກຄົນ ເພາະວ່າເຮົາກະຊິໄປຂຸດຢູ່ຫວ່າງນັ້ນເດ້. ດຽວມັນຕາກະໄປເບິ່ງກ່ອນ ເພາະວ່າຕູ້ຂອງບ່າວຕາພີ່ນ້ອງ. ອັນນີ້ກະແມ່ນໝົດເດ້ພີ່ນ້ອງ ເຫັນບໍ່? ແມ່ນເບິດ. ອັນນີ້ກະແມ່ນໝົດ ນີ້ກະແມ່ນໝົດພີ່ນ້ອງ ນີ້ກະແມ່ນໝົດ ແມ່ນໝົດ ແມ່ນໝົດພີ່ນ້ອງເອີຍ. ອັນນີ້ກໍຈະເປັນພໍ່ຕູ້ຂອງບ່າວບຸນຕາເດ້ ເບິ່ງພີ່ນ້ອງ. ອັນນີ້ຄືພໍ່ຕູ້ບ່າວບຸນຕາ ນີ້ຈະເປັນນ້ອງຊາຍຂອງບ່າວບຸນຕາພີ່ນ້ອງ. ກະປະມານ 2 ເດືອນກວ່າໆນີ້ລະພີ່ນ້ອງ. ນີ້ ແບບນີ້ລະພີ່ນ້ອງ ແບບປະເພນີບ້ານເຮົາ ຄັນເວລາເສຍຊີວິດ ເຮົາກໍຕ້ອງໄປຖິ້ມແບບນີ້ເດ້. ເຮົາກໍຕ້ອງໃສ່ໄພບັດເອົາພີ່ນ້ອງ ເຮົາບໍ່ມຸງໃສ່ບັດ ໄພບັດເດ້ ເຫັນບໍ່ພີ່ນ້ອງ? ມັນເປັນຕາມປະເພນີບ້ານເຮົາ ຊົນເຜົ່າມັງກອງແບບນີ້ພີ່ນ້ອງເອີຍ. ຕອນນີ້ແມ່ນເຮົາກໍຊິມາຂຸດຈຸດນີ້ເດ້ ເຫັນບໍ່? ອັນນີ້ກໍຈະເປັນຜົວລາວເສຍໄປກ່ອນປະມານເດືອນທີ່ແລ້ວພີ່ນ້ອງ. ອັນນີ້ແມ່ນເຮົາກໍຊິໄປສົ່ງຜົວເພິ່ນອີກເດ້ ນີ້ພີ່ນ້ອງ. ເຮົາກໍຊິຂຸດຈຸດນີ້ແຫຼະພີ່ນ້ອງ ເພາະວ່າເຮົາກໍຊິໄປເຮັດງານລະປຶບບໍ່ໄດ້ເດ້. ຊຸດກ່ອນເຮົາກໍເຮັດງານລະປຶບໄດ້ ຜົວລາວກໍເສຍໄປກ່ອນພີ່ນ້ອງ. ອັນນີ້ກໍເມຍກໍເສຍຕາມຫຼັງ ກໍເລີຍເຮັດງານລະປຶບບໍ່ໄດ້ ໃຫ້ມັນຄົບ 1 ປີກ່ອນຈຶ່ງເຮັດງານລະປຶບໄດ້ພີ່ນ້ອງ. ມັນເປັນຄວາມເຊື່ອຕາມປະເພນີບ້ານເຮົາພີ່ນ້ອງ. ພະລາດໝໍເນາະ ມະຫາທາດຄັບ ພະບາດບາດອະລະ ອັນເຕາະລະ ເຕາະມາ. ແບບໝູ່ບ້ານເຮົາ ຄັນເວລາເສຍຊີວິດນີ້ຕ້ອງຂຸດຂຸມແບບນີ້ເດ້ພີ່ນ້ອງ ຂຸດຂຸມແບບເຮົາກໍຊິໄປຖິ້ມພີ່ນ້ອງເອີຍ. ມັນເປັນຕາມຄວາມເຊື່ອ ເຫັນບໍ່? ຕະແຫຼມປະພູເດີກະ ມັນເປາະ ເດີໄປບ້ານເປາະ. ເງາະຕະໜ້ອຍ ໃຫ້ກະເປາະລະເງາະໜ້ອຍ. ໃຫ້ກວນ ຈິມະນະ ປິມະນະ ມະນະ ຕຶບມະນະ. ຊວນມານຳເດ້ ຊວນກັນ. ຢູ່ ເອະ. ຕອນນີ້ກໍຈະໄດ້ 2 ຄືບແລ້ວພີ່ນ້ອງເອີຍ ເພາະວ່າອີກປະມານຍັງ 5-6 ຄືບ ເຮົາກໍສຳເລັດແລ້ວຊິຂຸດເດ້. ຕອນນີ້ແມ່ນເຮົາກໍຊິຊ່ອຍກັນພີ່ນ້ອງເອີຍ ປ່ຽນໄປປ່ຽນມາລະພີ່ນ້ອງ ເພາະວ່າມັນເປັນຕາມປະເພນີບ້ານເຮົາແມ່ນບໍ່ ຊາວບ້ານກໍມາອີກພີ່ນ້ອງເອີຍ. ກໍທຸກຄົນ ຖືກບ່ອນເຂົາເຈົ້າໄປຝັງສະໄໝແຕ່ເກົ່າເດ້ ເຫັນບໍ່? ຜູ້ໃດກໍຊິຢ້ານລະພີ່ນ້ອງເອີຍ ໄດ້ພໍ້ຄົນເສຍຊີວິດແຕ່ເກົ່າພີ່ນ້ອງ. ອັນນີ້ຈະເປັນເຂົາຝັງແຕ່ເກົ່າພີ່ນ້ອງ. ເຮົາກໍຊິໄປຂຸດຂະຫຍາຍບ່ອນນີ້ພີ່ນ້ອງເອີຍ ເຫັນບໍ່? ອັນນີ້ກໍຈະເປັນຄົນທີ່ເສຍຊີວິດແຕ່ສະໄໝແຕ່ກ່ອນ ກໍເລີຍເຮົາກໍບໍ່ຮູ້ຈັກ ເຮົາລຸ້ນລູກລຸ້ນຫຼານພີ່ນ້ອງເອີຍ. ເຈຍໂນຈ້າງຫາເລະ ໃຫ້ຊົວປິບັກປິງມຸເຕຍ ລັບໄປໃຫ້ຣະມູ ຕອນນີ້ກໍໃກ້ຊິແລ້ວແລ້ວພີ່ນ້ອງເອີຍ ເພາະວ່າເຮົາກໍສະມາຂຸດມື້ນີ້ເກືອບປະມານ 2 ຊົ່ວໂມງເດ້ ໃກ້ຊິແລ້ວແລ້ວພີ່ນ້ອງ. ໃກ້ຊິແລ້ວແລ້ວພີ່ນ້ອງ. ມັນເລິກຢູ່ເດ້ພີ່ນ້ອງ ປະມານແມັດ 30. ທາງນີ້ກໍຈະເປັນກະໂຫຼກຄົນເກົ່າເດ້ ສະໄໝແຕ່ກ່ອນພີ່ນ້ອງ ເຫັນບໍ່? ອັນນີ້ຈະເປັນກະດູກແຂນ. ໂອ້ ອາບຸກເຕງແກ ກະດູກຫະ ກະດູກ ໂອ້ ກະດູກນີ້ເນາະ. ຕອນນີ້ກໍຮຽບຮ້ອຍແລ້ວພີ່ນ້ອງເອີຍ. ລະບາຍກໍເດີ ໂຊໄດ້ ລະບາຍອອ ລະບາຍເຊົາ ອອນເຢັນໜ້ອຍ ກັນອອນຕະມອນຕະໄມ ດຶງຕຸກເດີລະ. ນີ້ ຕອນນີ້ແມ່ນເຮົາກໍຊິກັບແລ້ວພີ່ນ້ອງເອີຍ. ແລະຊວນດ້ານໜ້າ ຕອນນີ້ກໍສຳເລັດພີ່ນ້ອງ ສຳເລັດພີ່ນ້ອງເອີຍ. ເພາະວ່າເຮົາກໍກຳລັງຊິໄປເອົາຄົນທີ່ເສຍຊີວິດເດ້ ທີ່ເອົາລົງຈຸດນີ້ພີ່ນ້ອງ ຫຼືວ່າໄປຖິ້ມຈຸດນີ້. ມັນເປັນຕາມຄວາມເຊື່ອປະເພນີບ້ານເຮົາພີ່ນ້ອງເອີຍ. ປົກກະຕິຄົນເສຍຊີວິດເຮົາເຮັດລະປຶບເດ້ ແຕ່ມື້ນີ້ກະແບບຜົວລາວເສຍກະປະມານເດືອນປາຍ ກະເລີຍເຮັດງານລະປຶບບໍ່ໄດ້. ຄັນເຮົາເຮັດງານລະປຶບ ສະແດງວ່າໝູ່ບ້ານຂອງເຮົາຍັງບໍ່ວິດຄົນທີ່ເສຍຊີວິດຕໍ່ເດ້ພີ່ນ້ອງ. ໃຫ້ມັນຄົບ 1 ປີກໍລະເຮັດງານລະປຶບຍ້ອນຫຼັງພີ່ນ້ອງ. ອັນນີ້ເຮົາຊາວບ້ານກໍຊິກັບເດ້ ເຫັນບໍ່ພີ່ນ້ອງ. ອັນນີ້ກໍຈະປ່າຊ້າເລີຍພີ່ນ້ອງເອີຍ. ເອົາ ໂອເຄທຸກຄົນ ຕອນນີ້ກະບ່າວຕາກະກັບຊາວບ້ານກະຊິກັບເລີຍເດ້ ເພາະວ່າເຮົາກະຊິໄດ້ພໍ້ຢູ່ໃນບ້ານອີກພີ່ນ້ອງ. ແບບປະເພນີບ້ານເຮົາກະບໍ່ໄດ້ເຮັດງານລະປຶບ ມັນເປັນຈັ່ງໃດພີ່ນ້ອງ. ດຽວບ່າວຕາກະອັບເດດວິຖີຊີວິດຕາມປະເພນີຮີດ 12 ຄອງ 14 ບ້ານເຮົາ ຄົນເສຍຊີວິດມັນເປັນຈັ່ງໃດ ມັນມາຈັ່ງໃດ. ດຽວກະໄປຕິດຕາມຮັບຊົມນຳກັນຢູ່ໃນບ້ານເລີຍພີ່ນ້ອງ. ອັນນີ້ທຸກຄົນ ປະເພນີບ້ານເຮົາ ເວລາຄົນເສຍຊີວິດຕ້ອງເຮັດໂຕນີ້ເດ້. ແບບໃນຄອບຄົວຂອງເຈົ້າມີຈັກຄົນ ຕ້ອງເຮັດໃຫ້ມັນຄົບເດ້ພີ່ນ້ອງ ເຫັນບໍ່? ມັນເປັນຕາມຄວາມເຊື່ອປະເພນີຂອງຊົນເຜົ່າມັງກອງບ້ານເຮົາ ເວລາຄົນເສຍຊີວິດພີ່ນ້ອງ. ອັນນີ້ກະເຈົ້າສາວໝູ່ບ້ານເຮົາກໍກຳລັງຊິສານອັນນີ້ພີ່ນ້ອງ ແບບສຳຄັນທີ່ສຸດເດ້ພີ່ນ້ອງ ປະເພນີຊົນເຜົ່າມັງກອງເດ້. ອັນນີ້ກະຈະເປັນໂລງແບບຊາວບ້ານ ກະເຂົາເຈົ້າກະຊິມາເຮັດສຳເລັດແລ້ວພີ່ນ້ອງ. ສ່ວນເຮົາກະຊິມາຂຸດຂຸມກະມາແລ້ວພີ່ນ້ອງ. ອັນນີ້ຈະເປັນໂລງເດ້ ບໍ່ພີ່ນ້ອງ ໂລງເຮົາກະຊິໄປສ່ອງມື້ນີ້ລະ ເພາະວ່າປ່າຊ້າໃນບາງບ່ອນຕາຍທາງພຸ້ນພີ່ນ້ອງເອີຍ. ຄົນທີ່ເສຍຊີວິດກໍຄືເຮືອນຫຼັງນີ້ເດ້ພີ່ນ້ອງ. ມື້ນີ້ເພາະວ່າຊາວບ້ານເຮົາກະກິນເຂົ້າກິນນ້ຳແລ້ວ ເຮົາກະຈະຈຶ່ງໄປຖິ້ມສົບຄົນທີ່ເສຍຊີວິດເດ້. ມັນເປັນຕາມຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ພີ່ນ້ອງ. ນີ້ທຸກຄົນ ຕອນນີ້ຈຸດນີ້ກະເປັນຈຸດທີ່ຊາວບ້ານເຮົາກຳລັງຊິເຮັດກິນເດ້ ກໍຄືເພິ່ນກະຮັບຕ້ອນທາງໝູ່ບ້ານເຮົາທີ່ໄປສົ່ງຄົນທີ່ເສຍຊີວິດຢູ່ປ່າຊ້າ. ມື້ນີ້ກະຈະມີງົວໂຕໜຶ່ງນີ້ພີ່ນ້ອງ ເຫັນບໍ່? ຫຼັງຈາກທີ່ເຮົາເຮັດກິນ ກິນເຂົ້າກິນນ້ຳແລ້ວ ເຮົາກໍຈຶ່ງໄປສົ່ງເດ້. ມັນເປັນຕາມປະເພນີພີ່ນ້ອງເອີຍ. ຄັນເຮົາບໍ່ຊ່ອຍກັນ ສະແດງວ່າໃນໝູ່ບ້ານຂອງເຮົາ ຄົນທີ່ເສຍຊີວິດນັ້ນກໍບໍ່ວິດພີ່ນ້ອງ. ກໍເລີຍເຮົາຕ້ອງຊ່ອຍກັນນະພີ່ນ້ອງເອີຍ. ຄັບ ບັນຍາກາດທາງໝູ່ບ້ານເຮົາມື້ນີ້ກໍເຊົາໝົດສູ່ຜູ້ສູ່ຄົນເລີຍພີ່ນ້ອງ. ບັນຍາກາດມື້ນີ້ກໍອາກາດກໍຮ້ອນຫຼາຍ ມີຄົນເສຍຊີວິດອີກພີ່ນ້ອງເອີຍ. ອັນນີ້ຈະເປັນໝູ່ບ້ານຂອງບ່າວຕາເອງນີ້ພີ່ນ້ອງ ເຫັນບໍ່? ເອົາ ໂອເຄທຸກຄົນ ຕອນນີ້ແມ່ນເຮົາກະຊິກຽມໄປລະພີ່ນ້ອງເອີຍ. ຮອດເວລາ 1 ໂມງແລງແລ້ວ ຫຼືວ່າ 2 ໂມງແລງແລ້ວພີ່ນ້ອງເອີຍ ເຮົາກະຊິກຽມໄປເດ້. ຕອນນີ້ແມ່ນເຮົາກະຊິກຽມເອົາໄປແລ້ວພີ່ນ້ອງເອີຍ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ເວລາທີ່ຊາວບ້ານທີ່ມາເຮັດໂລງ ຫຼືວ່າຜູ້ໃດຫຼາຍໆຄົນທີ່ມາເຮັດໂລງ ກໍເຂົາເຈົ້າຕ້ອງທາເລືອດເດ້. ມັນເປັນຕາມປະເພນີບໍ່ ແກ້ເຄາະພີ່ນ້ອງ. ສຳເລັດແລ້ວພີ່ນ້ອງເອີຍ ເຂົາເຈົ້າກໍຊິມາແກ້ເຄາະພີ່ນ້ອງ. ເອົາ ຕອນນີ້ແມ່ນເຮົາກະຊິເອົາຂຶ້ນລະພີ່ນ້ອງ ຊິເອົາລົງລະພີ່ນ້ອງເອີຍ ເພາະວ່າເຮົາກະຊິເລີ່ມໄປເດ້. ຕອນນີ້ຮອດເວລາ 2 ໂມງແລງແລ້ວ ເຮົາກະຊິກຽມໄປລະພີ່ນ້ອງ. ກໍໄດ້ຢູ່ ກໍໄດ້ຢູ່ ເຈາະໂລງໄວ້ ເຈາະໂລງຕະກີ້ໄວ້ກີ້ແຕ່ລະໝົດກີ້ເລິກ. ກະດາ ມັນເຕະວ່າຂະໜາດ ເຕະເປຍ. ໂອ້ ຈ້ອຍ ກູໝູ ວ່າຫະນະ ນີ້ກູທັດ ທັດຫະນະ ຫະນະ ດອກປະນອງເງິນ. ນີ້ທຸກຄົນ ຕອນນີ້ກໍສຳເລັດແລ້ວທີ່ຊາວບ້ານເຮົາກໍຊິມາເອົາລົງເດ້ ແບບຕາມປະເພນີບ້ານເຮົາແບບນີ້ລະພີ່ນ້ອງເອີຍ. ແບບທາງຊາວໝູ່ບ້ານ ແບບເຮົາກໍບໍ່ໄດ້ເຮັດງານລະປຶບເດ້ ເພາະວ່າເຮົາລົງມານີ້ເຮົາກໍໄປສົ່ງເລີຍ ຫຼືວ່າເຮົາຊິໄປຖິ້ມເລີຍພີ່ນ້ອງ ເພາະວ່າອີກປີໜຶ່ງກໍຊິເຮັດງານລະປຶບແທນເດ້ ບໍ່ ມັນເປັນຕາມປະເພນີພີ່ນ້ອງບ້ານເຮົາ. ມັນຊິຍາກພີ່ນ້ອງເອີຍ ຄັນເຮົາເຮັດບໍ່ຖືກວິທີມັນກໍບໍ່ໄດ້ພີ່ນ້ອງເອີຍ ຫຼັງຈາກຄົນທີ່ເສຍຊີວິດເດ້ ເພາະວ່າເຮືອນຫຼັງນີ້ກໍຈະເປັນຜົວເພິ່ນກໍເສຍໄປກ່ອນປະມານເດືອນກ່ອນໆນັ້ນລະ ແຕ່ຕອນນີ້ກໍເມຍລາວ ເມຍອີກເສຍພີ່ນ້ອງ ກໍເລີຍເຮັດງານລະປຶບບໍ່ໄດ້ ໃຫ້ມັນຄົບຮອບ 1 ປີຈຶ່ງເຮັດງານລະປຶບໄດ້ພີ່ນ້ອງ. ເລກອີ່ເລີ ອັດດອກເລີ. ອັນນີ້ກໍຈະເປັນມູນມັງຂອງຄົນທີ່ເສຍຊີວິດ ເຮົາກໍໄປສົ່ງໝົດເດ້ພີ່ນ້ອງເອີຍ ເຮົາເອົາບໍ່ໄດ້ພີ່ນ້ອງ ເຫັນບໍ່? ເຮົາເອົາເຄື່ອງທີ່ຄົນທີ່ເສຍຊີວິດ ຫຼືວ່າຜ້າຫົ່ມ ຫຼືວ່າສິ້ນເສື້ອເຂົາເຈົ້າພີ່ນ້ອງ ເຮົາຕ້ອງມອບໃຫ້ເພິ່ນໝົດເດ້ ມັນເປັນຕາມຄວາມເຊື່ອບ້ານເຮົາພີ່ນ້ອງ. ຕອນນີ້ແມ່ນເຮົາກະຊິໄປສົ່ງ ກຽມໄປສົ່ງລະພີ່ນ້ອງເອີຍ. ເຄທຸກຄົນ ມື້ນີ້ກະ ເຮົາກະ ຫຼັງຈາກທີ່ເຮົາໄປຂຸດຂຸມແລ້ວ ຕອນນີ້ເຮົາກະຊິເລີ່ມໄປສົ່ງເດ້. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຄົນທີ່ເສຍຊີວິດພີ່ນ້ອງ. ເພາະວ່າເຮົາປົກກະຕິກະຄົນທີ່ເສຍຊີວິດນີ້ຕ້ອງເຮັດງານລະປຶບເດ້ ແຕ່ມື້ນີ້ເຮົາກະເຮັດງານລະປຶບບໍ່ໄດ້ ເພາະວ່າຜົວຂອງລາວເສຍຊີວິດປະມານເດືອນໜຶ່ງແລ້ວພີ່ນ້ອງ. ໃຫ້ມັນຄົບປີໜຶ່ງຈຶ່ງເຮັດງານລະປຶບໄດ້ພີ່ນ້ອງ ຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ພີ່ນ້ອງ ຄລິບນີ້ພີ່ນ້ອງເອີຍ ເພາະວ່າບ່າວຕາກະຊິບໍ່ໄດ້ຖ່າຍຫຼາຍ ເພາະວ່າບ່າວຕາກະຊິມາຊ່ວຍເຂົາເຈົ້າເວລາຝັງຢູ່ໃນດິນພີ່ນ້ອງ. ຄລິບນີ້ຂໍຈົບໄວ້ພຽງກ່ອນພີ່ນ້ອງ ຄລິບໜ້າມາພົບມາພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າລາຕີສະຫວັດຄັບຜົມ ບາຍບາຍຄັບ ໄປກັນເດີຄັບ.